ເຈົ້າ ສະບາຍດີຕອນເຊົ້າໝົດທຸກທ່ານ. ຂໍອະນຸຍາດເນາະ ມາແລກປ່ຽນບົດຮຽນນຳກັນ. ຂ້າພະເຈົ້າກໍຄື ຈັນທະວອນ ພອນຄຳເພັງ ເນາະ ສັງກັດຢູ່ສູນນີ້ແຫຼະ ຢູ່ກົມຄຸ້ມຄອງພັດທະນາທີ່ດິນ ຂອງກະຊວງກະສິກຳ ແລະ ສິ່ງແວດລ້ອມ. ຈັ່ງຊັ້ນ ມື້ນີ້ໄດ້ໂອກາດດີອັນໜຶ່ງທີ່ຈະໄດ້ມາແລກປ່ຽນນຳບັນດາທ່ານເນາະ ເພື່ອໃຫ້ປັບປຸງການນຳສົ່ງເສີມຕ່າງໆ ໃຫ້ມັນດີຂຶ້ນຫັ້ນເນາະ. ຈັ່ງຊັ້ນ ມື້ນີ້ນຳມາສະເໜີນີ້ແມ່ນລະບົບການລ້ຽງເປັດໃນນາເຂົ້າເນາະ ຫຼຸດຜ່ອນການນຳໃຊ້ສານເຄມີ ແລະ ເພີ່ມລາຍຮັບເນາະ. ອັນນີ້ຄືຫົວຂໍ້ໃນບັນລະຍາຍຂອງເຮົາມື້ນີ້ ຊິມີຢູ່ຫ້າຫົກຫົວຂໍ້ເນາະ. ໜຶ່ງກະສະພາບບັນຫາ, ວິທີການ, ຈຸດດີ ແລະ ສິ່ງທ້າທາຍ. ຈັ່ງຊັ້ນເຮົາມາເຂົ້າສະພາບບັນຫາ ກະຄືການກະສິກຳແບບກະເສດສຸມ ແມ່ນຈະຕ້ອງໄດ້ການລົງທຶນເນາະໃນສູງ ເພື່ອຊື້ຝຸ່ນ, ຈ້າງແຮງງານ ແລະ ນຳໃຊ້ເຕັກນິກເຕັກໂນໂລຢີທີ່ສູງ. ບັດນີ້ຢູ່ໃນເຂດພາກເໜືອຂອງລາວເຮົາ ການປູກເຂົ້າກໍແມ່ນກິດຈະກຳໜຶ່ງທີ່ຕອບສະໜອງຕໍ່ການດຳລົງຊີວິດຂອງ ຮອງລົງມາກໍແມ່ນການປູກພືດຜັກລະດູແລ້ງເນາະ ຫຼັງຈາກການເກັບກ່ຽວ ບັນຫາຕ່າງໆ ເຊັ່ນວ່າ ແມງໄມ້ສັດຕູພືດ, ດິນເສື່ອມໂຊມ ແລະ ຫຍ້າວັດຊະພືດທີ່ເກີດຂຶ້ນຫຼາຍເນາະ. ຈາກບັນຫາດັ່ງກ່າວນັ້ນ ເຮັດໃຫ້ຊາວກະສິກອນໄດ້ລົງທຶນ ໄດ້ຊື້ຢາປາບສັດຕູພືດ, ຢາຂ້າຫຍ້າ ແລະ ຊື້ຝຸ່ນເຄມີເນາະ ມາໃສ່ນາ. ແຕ່ຜົນຜະລິດກໍຍັງຕ່ຳເນາະ ບໍ່ໄດ້ດີເທົ່າທີ່ຄວນນັ້ນ ເນື່ອງຈາກວ່າຍັງຂາດຄວາມຮູ້ທາງດ້ານວິຊາການກ່ຽວກັບການຜະລິດທີ່ຍືນຍົງ ແລະ ການນຳໃຊ້ຝຸ່ນເຄມີ ຢາປາບສັດຕູພືດ ບໍ່ຖືກຕ້ອງຕາມຄວາມຫຼັກວິຊາການເນາະ ເຊິ່ງອາດເຮັດໃຫ້ໃຊ້ຫຼາຍ ຫຼືວ່າໃຊ້ໜ້ອຍເກີນໄປ ບໍ່ເໝາະສົມກັບຄວາມຕ້ອງການຂອງພືດເນາະ ແລະ ປະລິມານສັດຕູພືດທີ່ຢູ່ ເຊິ່ງສົ່ງຜົນກະທົບຕໍ່ສິ່ງແວດລ້ອມ, ຕໍ່ສຸຂະພາບດິນ ແລະ ສຸຂະພາບຄົນ, ຜູ້ຜະລິດ ແລະ ຜູ້ບໍລິໂພກ. ເຮົາໄດ້ຮັບການແກ້ໄຂການຜະລິດແບບທີ່ຍືນຍົງໝັ້ນຄົງນີ້ ແລະ ປະສົມປະສານກັບເຕັກນິກທີ່ເໝາະສົມ. ທາງເລືອກທີ່ດີເນາະ ການປະຕິບັດການລ້ຽງເປັດໃນນາເຂົ້າ, ປູກພືດຕະກຸນຖົ່ວ, ປູກພືດຜັກໃສ່ທົ່ງນາ ກໍແມ່ນລະບົບທາງເລືອກໜຶ່ງທີ່ແນະນຳເນາະ ໃນການຍົກສະມັດຕະພາບກັບຜົນຜະລິດ ແລະ ໄດ້ຮັບການປັບປຸງໃຫ້ເຂົ້າກັບສະພາບການປ່ຽນແປງດິນຟ້າອາກາດເລີຍ. ຈັ່ງຊັ້ນ ອັນນີ້ເຮົາຊິເວົ້າເລື່ອງສະຖານທີ່ເນາະ, ສະຖານທີ່ເຮົາປະຕິບັດຕົວຈິງກໍຊິຢູ່ໃນສາມເມືອງຂອງແຂວງຊຽງຂວາງ, ກໍຊິມີເມືອງແປກ, ເມືອງຄຳ, ເມືອງພູກູດ ຂອງແຂວງຊຽງຂວາງຫັ້ນ. ຈຸດປະສົງກໍເພື່ອເປັນການນຳໃຊ້ພື້ນທີ່ໃຫ້ເກີດປະໂຫຍດຫຼາຍຢ່າງໃນໄລຍະເວລາດຽວກັນ ແລະ ໃຫ້ຕອບສະໜອງເຊິ່ງກັນແລະກັນເນາະ. ອັນນີ້ຄືປະຕິທິນເນາະ, ເຮົາຈະເລີ່ມຢູ່ເດືອນ 6 ຈົນຮອດເດືອນຕຸລາ, ຊ່ວງໄລຍະເຮົາລ້ຽງເປັດ. ລາຍລະອຽດວິທີການ ແລ້ວເຮົາໄປເບິ່ງໃນສະໄລຕໍ່ໄປ. ບັດນີ້ເຮົາມາເບິ່ງວິທີການ. ວິທີການຂອງເຮົາໃນການຂັ້ນຕອນການລ້ຽງເປັດນີ້ຊິມີຢູ່ ຖືວ່າເອີ້ນເປັນລະບົບຂອງການຜະລິດເນາະ ທີ່ມີທັງປະສົມປະສານ ທັງປູກພືດ ທັງລ້ຽງສັດເຂົ້າໄປນຳ ຊິມີຢູ່ເຈັດແປດຂັ້ນຕອນເນາະ. ອັນທີໜຶ່ງກໍເບິ່ງເລື່ອງການກຽມພື້ນທີ່, ອັນທີສອງການດຳນາ, ອັນທີສາມການກະກຽມເປັດນ້ອຍ, ອັນທີສີ່ການປ່ອຍເປັດ, ອັນທີຫ້າການດູແລຮັກສາ, ອັນທີຫົກການເອົາເປັດອອກຈາກໄຮ່ນາເນາະ, ອັນທີເຈັດການເກັບກ່ຽວເຂົ້າ, ອັນທີແປດແມ່ນລະບົບການປູກພືດລະດູແລ້ງຕໍ່ຈາກການເກັບກ່ຽວເຂົ້ານາຫັ້ນເນາະ. ລາຍລະອຽດໄປເບິ່ງແຕ່ລະຂໍ້ຕື່ມ. ຄືຂັ້ນຕອນທີໜຶ່ງກໍຄືວ່າການກຽມພື້ນທີ່ລ້ຽງເປັດນີ້ ກ່ອນລະດູການແນ່ນອນເຮົາກໍຕ້ອງໄດ້ອະນາໄມພື້ນທີ່ເນາະ, ກຽມຄັນໄຮ່ຄັນນາ, ຄອກແຄແຈຮົ້ວ ແລ້ວກໍຕົກກ້າອີ່ຫຍັງ ແລ້ວກໍຈັດຫາເປັດນ້ອຍໄວ້ພ້ອມໃນຊ່ວງນີ້ນີ້ເນາະ. ດຳນາໃນໄລຍະທ້າຍເດືອນ 6 ເນາະ ຫາຕົ້ນເດືອນ 7. ຫຼັງຈາກດຳນາໄດ້ 2 ຫາ 3 ອາທິດ ກໍສາມາດປ່ອຍເປັດລົງນາໄດ້ເນາະ ແລະ ຈະປ່ອຍຢູ່ໃນປະມານ 2 ຫາ 3 ເດືອນ ຊ່ວງເດືອນ 7 ຫາເດືອນ 9 ເນາະ ຊ່ວງປະມານນີ້. ການດຳນາກໍເປັນປັດໄຈໜຶ່ງສຳຄັນໃນການຊິລ້ຽງເປັດໃສ່ນາຄືກັນເນາະ, ເຮົາຕ້ອງໄດ້ຮ່າງກະກຽມແຕ່ຊ່ວງທີ່ດຳນາພີ້ ກໍຄືວ່າ ໂດຍນຳໃຊ້ເຕັກນິກທົ່ວໄປຂອງຊາວບ້ານເຮົາແຫຼະ ຢູ່ໃນໄລຍະຫ່າງຂອງດຳນາກໍປະມານ ອາຍຸກ້າເນາະ 20 ຫາ 25 ວັນກໍປົກກະຕິຫັ້ນແຫຼະ ກໍດຳສຸມໜຶ່ງກໍປະມານສອງສາມກີບກ້າ ໄລຍະຫ່າງຂອງຕົ້ນກໍ 20 ຄູນ 20 ຫຼືວ່າ 20 ຄູນ 25 ແຕ່ວ່າສຳຄັນເລື່ອງອາຍຸຂອງເຂົ້າເນາະ ຖ້າເປັນເຂົ້າປີນີ້ແມ່ນບໍ່ເໝາະສົມຕໍ່ການລ້ຽງເປັດເຮົາຫັ້ນເນາະ ຕ້ອງເປັນເຂົ້າທີ່ວ່າເຂົ້າດໍ ຫຼືວ່າເຂົ້າກາງເນາະ. ນາກໍຄວນໃຫ້ມີຮັກສາລະດັບນ້ຳໄດ້ 5 ຫາ 10 ຊັງຕີແມັດເນາະ. ບັດນີ້ການກຽມພື້ນທີ່ກ່ອນປ່ອຍເປັດນີ້ ອັນທີໜຶ່ງເຮົາຕ້ອງໄດ້ສຳຫຼວດໄຮ່ນາກ່ອນເນາະ ບ່ອນທີ່ເຮົາຈະປ່ອຍຫັ້ນເນາະ ຕ້ອງໄດ້ສຳຫຼວດກ່ອນວ່າໄຮ່ນາເຮົາດັ່ງກ່າວຫັ້ນມີຜົນສະທ້ອນບໍ່ຕໍ່ກັບແມງໄມ້ສັດຕູພືດ ຫຼືວ່າຫຍ້າວັດຊະພືດເກີດຂຶ້ນຫຼາຍບໍ່ ເຮົາຕ້ອງເປັນ ແລ້ວເປັດທີ່ຈະລົງປ່ອຍໃນນາຫັ້ນຕ້ອງແມ່ນຄວນອາຍຸ 14 ຫາ 21 ວັນເນາະ ຫຼັງຈາກປັກດຳນາໄດ້ 2 ຫາ 3 ອາທິດ ຫຼືວ່າເຂົ້າຕັ້ງຕົ້ນຂຽວໜ້ອຍໜຶ່ງແລ້ວເນາະ. ແລ້ວກ່ອນຈະປ່ອຍຫັ້ນກໍຕ້ອງມີຄວນໄດ້ສັກຢາປ້ອງກັນພະຍາດ ໃຊ້ຢາບຳລຸງຕ່າງໆໃຫ້ເປັດຕື່ມເນາະ ແລ້ວກໍກະກຽມຂອກ ແລ້ວກໍລ້ອມບໍລິເວນທີ່ເຮົາຈະປ່ອຍ ເພື່ອປ້ອງກັນບໍ່ໃຫ້ເປັດໄປຊະຊາຍເນາະ ຈະເຮັດດ້ວຍໄມ້ໄຜ່ ຫຼືວ່າຕະໜ່າງລ້ອມ ແລ້ວແຕ່. ແລ້ວການປ່ອຍເປັດເນາະ ເປັດທີ່ຈະປ່ອຍລົງຫັ້ນ ກໍຄືເຮົາວ່າໄດ້ 21 ວັນ ຫາ 30 ວັນເນາະ ຈະຕ້ອງແມ່ນແນວພັນທີ່ເປັດພື້ນເມືອງ ຫຼື ເປັດກາບເນາະ ຫຼືວ່າພັນປະສົມເປັດກາບຫວຽດກໍໄດ້. ຄວນປ່ອຍເປັດຄວາມໜາແໜ້ນເນາະ ບໍ່ໃຫ້ກາຍ 300 ໂຕຕໍ່ 1 ເຮັກຕາ. ຖ້າເລີ່ມລ້ຽງທຳອິດ ເຮົາກໍບໍ່ຈຳເປັນວ່າຊິລ້ຽງຫຼາຍປານນັ້ນເນາະ ເຮົາຕ້ອງໃຫ້ມັນ ເຂົາເອີ້ນວ່າມີຄວາມຊຳນິຊຳນານກ່ອນ ລ້ຽງນ້ອຍໄປຫາຫຼາຍ. ການດູແລຮັກສາ ການໃຫ້ອາຫານກໍໃຫ້ຮຳ ຫຼືວ່າເຂົ້າປຽນເນາະ ຫຼືວ່າໃຫ້ປະມານ 50 ກຣາມຕໍ່ໂຕຕໍ່ມື້ນັ້ນ ຮັກສາລະດັບນ້ຳໃຫ້ໄດ້ 5 ຫາ 10 ຊັງຕີແມັດຫັ້ນ ແລ້ວກໍຍ້າຍຮົ້ວແຕ່ລະອາທິດ ຫຼືວ່າເຮົາມີຕົ້ນທຶນຫຼາຍ ເຮົາລ້ອມໃຫຍ່ກໍບໍ່ຈຳເປັນຍ້າຍ. ຄັນວ່ານາເຮົາໄດ້ 1 ເຮັກຕາ ຫຼືວ່າ 2 ເຮັກຕາ ຄັນເຮົາຢາກຍ້າຍ ກໍຕ້ອງໄດ້ອາທິດລະໜຶ່ງ ຫຼື ຫາ 2 ອາທິດເຮົາຍ້າຍ. ເຮົາສັງເກດເບິ່ງເນາະວ່າບ່ອນເຮົາລ້ຽງເປັດໃສ່ຫັ້ນເປັນແນວໃດ ຫຍ້າມີແລ້ວບໍ່ ຫຼືວ່າຫຍ້າຈິບໄປໝົດແລ້ວເນາະ ຫຍ້າຫາຍໄປໝົດແລ້ວ. ສັງເກດຖ້າເປັດກິນຕົ້ນເຂົ້າ ຫຼືວ່າຮີບຕົ້ນເຂົ້ານີ້ ໃຫ້ພະຍາຍາມເພີ່ມລະດັບນ້ຳ ຫຼືວ່າເພີ່ມອາຫານຂຶ້ນຕື່ມເນາະ. ຫົກ ບາດນີ້ ການເອົາເປັດອອກຈາກໄຮ່ນາ ເຮົາຕ້ອງສັງເກດວ່າເຂົ້າເຮົາອອກຮວງເນາະ ເລີ່ມແກ່ແລ້ວ ເຮົາປະມານ 8 ຫາ 90 ວັນນີ້ ເຮົາກໍເອົາ ຫຼັງຈາກປັກດຳຫັ້ນແລ້ວ ເຮົາກໍຊອກເອົາເປັດອອກ. ຖ້າວ່າເຮົາບໍ່ອອກຫັ້ນ ຊິໃຫ້ເປັດເຮົານີ້ໄປກິນເມັດເຂົ້າຫັ້ນເນາະ ຊິເຮັດໃຫ້ຜົນຜະລິດເຂົ້າເຮົາຫຼຸດ. ແລ້ວກໍນ້ຳໜັກເປັດເອົາອອກຊ່ວງນີ້ຕາມຕົວຈິງທີ່ເຮົາເຮັດມາເນາະ ຊິໄດ້ຢູ່ປະມານ 1 ຫາ 1.2 ກິໂລ ໃນຊ່ວງ 90 ວັນ ຫາ 110 ວັນນີ້ເນາະ. ກ່ຽວເຂົ້າກໍກ່ຽວຕາມປົກກະຕິແຫຼະ ແຕ່ວ່າເຮົາຕ້ອງເບິ່ງວ່າເຟືອງທີ່ຢູ່ຕາມໄຮ່ນາຫັ້ນ ຄວນເອົາໄປໃຫ້ສັດກິນ ແລ້ວແມ່ນສາມາດນຳມາຮອງເນາະ ໃຫ້ບ່ອນເປັດເຮົາຢູ່ໄດ້ ແລະກໍຍັງໃຊ້ໄຖປົກໄວ້ຕາມໄຮ່ນາເພື່ອເປັນຝຸ່ນ ແລະໃຫ້ການປູກພືດໃນລະດູແລ້ງເນາະ ໃນການປູກພືດລະດູແລ້ງ. ບັດນີ້ຂໍ້ທີແປດກໍຄືວ່າ ຫຼັງຈາກເຮົາກ່ຽວເຂົ້າລ້ຽງເປັດແລ້ວ ເປັດກໍອອກ ກ່ຽວເຂົ້າແລ້ວ ເຮັດແນວໃດຊິໃຫ້ດິນນັ້ນມີຄວາມປັບປຸງ ແລ້ວກໍສ້າງລາຍຮັບໃຫ້ຊາວກະສິກອນຕື່ມ. ຊັ້ນໆ ບ່ອນທີ່ມີເງື່ອນໄຂ ແມ່ນຢາກໃຫ້ປູກພືດຕະກຸນຖົ່ວເນາະ ຫຼືວ່າພືດຜັກທີ່ສ້າງລາຍຮັບໃຫ້ຊາວກະສິກອນເຮົາໄດ້ຕື່ມ ຈະເປັນຫອມທຽມ ຜັກກະຫຼ່ຳ ຫຼືວ່າຖົ່ວດິນ ຄັກແທ້ຕ້ອງແມ່ນພືດຕະກຸນຖົ່ວເນາະ ປູກຕໍ່ເພື່ອຢາກໃຫ້ເປັນລະບົບໃນການປັບປຸງດິນຂອງເຮົາຫັ້ນ. ບັດນີ້ຈຸດດີຂອງການລ້ຽງເປັດ ເຮົາມາເບິ່ງວ່າຈຸດດີຂອງການລ້ຽງເປັດໃນນາເຂົ້າເຮົານີ້ມີຫຍັງແດ່ເນາະ. ໃນການລ້ຽງເປັດໃນນາເຂົ້າ ເປັນການຜະລິດທີ່ປະສົມປະສານເນາະ ສ້າງຄວາມຫຼາກຫຼາຍທາງດ້ານກິດຈະກຳ ກໍເຮັດໃຫ້ເກີດມີຈຸດດີສາມຫຼຸດ ແລະ ສາມເພີ່ມ ເຊັ່ນ ສາມຫຼຸດເນາະ ຫຼຸດຜ່ອນສັດຕູພືດ ກໍເມື່ອເຮົາເອົາເປັດລົງນາແລ້ວ ເປັດຈະຊອກກິນບົ້ງໄມ້ຕ່າງໆ ທີ່ເປັນສາເຫດເຮັດໃຫ້ເຂົ້າເຮົາເກີດພະຍາດ ຫຼືວ່າທຳລາຍ ຫຼຸດຜ່ອນຕົ້ນທຶນການຊື້ຢາປາບສັດຕູພືດເນາະ ບໍ່ໄດ້ໃຊ້ສານເຄມີ. ສອງ ຫຼຸດຜ່ອນຫຍ້າທີ່ເກີດໃນນາເນາະ ເປັດຈະກິນຫຍ້າ ແລະ ຢຽບຫຍ້າຕາມໄຮ່ນາ ເຮັດໃຫ້ຫຍ້າບໍ່ໃຫ້ສູງເນາະ ແລະ ເນົ່າເປື່ອຍ ກັບກາຍປະສົມກັບຂີ້ເປັດຫັ້ນ ກໍກາຍເປັນຝຸ່ນໃຫ້ຕໍ່ກັບເຂົ້າ. ຫຼຸດທີສາມກໍຄືຫຼຸດຜ່ອນ ແຮງງານບົວລະບັດຮັກສາ. ໃນເມື່ອເປັດເຮັດໜ້າທີ່ແທນຄົນເຮົາແລ້ວ, ເຮົາບໍ່ຈຳເປັນຕ້ອງໄດ້ເຮັດອີກເນາະ, ເປັນຕົ້ນແມ່ນການລົກຫຍ້າ, ການປາບສັດຕູພືດ. ສະນັ້ນ ເຮົາຈຶ່ງສາມາດມີເວລາໄປເຮັດວຽກອັນອື່ນໄດ້ອີກເນາະ. ບັດນີ້ເຮົາມາເບິ່ງສາມເພີ່ມ, ເພີ່ມຫຍັງແດ່? ເພີ່ມອັນທີໜຶ່ງ ເຂົາເອີ້ນວ່າເພີ່ມກິດຈະກຳໃນພື້ນທີ່ດຽວກັນ, ປະຢັດພື້ນ. ເພີ່ມທີສອງ ເພີ່ມຜົນຜະລິດ. ເມື່ອເຮົາມີຝຸ່ນແລ້ວ ບໍ່ມີສັດຕູພືດ ກໍສາມາດເຮັດໃຫ້ຜົນຜະລິດເຂົ້າເຮົາເພີ່ມຂຶ້ນ ແລ້ວຍັງໄດ້ຜົນຜະລິດເປັດອີກ. ເພີ່ມທີສາມ ເພີ່ມລາຍຮັບເນາະ. ເຮົາຮູ້ແລ້ວວ່າຕົ້ນທຶນການຜະລິດເຮົາຕ່ຳລົງ, ແນ່ນອນ ຜົນກຳໄລເຮົາກໍຕ້ອງສູງຂຶ້ນ. ນອກຈາກນີ້ກໍຍັງມີລາຍຮັບເສີມຈາກການຂາຍເປັດອີກເນາະ, ປຽບເນາະ ຄືບ່ອນລ້ຽງເປັດ ເຫັນວ່າບໍ່ມີວັດຊະພືດ, ຄືບ່ອນທີ່ເຮົາບໍ່ເອົາເປັດໃສ່ ວັດຊະພືດຈະຫຼາຍເນາະ, ແລ້ວເປັດນີ້ກໍຊ່ວຍໃນການກຳຈັດເລື່ອງສັດຕູພືດຕ່າງໆ ຄືເຮົາເຫັນໃນຮູບ. ສິ່ງທ້າທາຍຂອງການລ້ຽງເປັດໃນນາ ມັນກໍຕ້ອງ ອັນທີໜຶ່ງ ເຂົາເອີ້ນວ່າຄວາມສຳຄັນຂອງເວລາປ່ອຍເນາະ. ການປ່ອຍເປັດໄວເກີນໄປກໍອາດທຳລາຍໃຫ້ຕົ້ນເຂົ້າເຮົາອ່ອນເຮົາຫັ້ນເນາະ. ຄວນປ່ອຍເປັດໃນອາຍຸເຂົ້າໄດ້ 14 ຫາ 21 ວັນ ຫຼັງຈາກປັກດຳ. ສອງ ຄວາມສ່ຽງຈາກສານເຄມີ ຢາຂ້າແມງໄມ້ທີ່ໃສ່ໃນນາ ອາດຈະເປັນອັນຕະລາຍຕໍ່ກັບເປັດ, ຈຶ່ງຕ້ອງຈັດການຢ່າງລະມັດລະວັງເນາະ. ອັນທີສາມ ແຮງງານການລ້ຽງເປັດໃນນາ ກໍເປັນວຽກເພີ່ມອັນໜຶ່ງເນາະ ແລະ ການຈັດການທີ່ດີ. ສິ່ງຈຳເປັນຈະຕ້ອງມີນ້ຳພຽງພໍ, ຕ້ອງມີການຕິດຕາມການທາງດ້ານສຸຂະພາບ ແລະ ໄດ້ເຮັດຮົ້ວ ແລະ ເຮັດຄອກເປັດຢ່າງດີ. ສີ່ ຄືຂໍ້ຈຳກັດທາງດ້ານສະຖານທີ່. ລະບົບການລ້ຽງເປັດໃນນາເຂົ້າເຮົານີ້ບໍ່ເໝາະສົມກັບພື້ນທີ່ທີ່ໃຊ້ແນວພັນທີ່ວ່າສູງຕຶບໜາເກີນໄປເນາະ, ແລ້ວກະເພາະວ່າເປັດເຮົາບໍ່ສາມາດຈະຄວບຄຸມສັດຕູພືດໄດ້ຢ່າງມີປະສິດທິພາບ. ພື້ນທີ່ໃຊ້ສານເຄມີປາບສັດຕູພືດເນາະ ແລະ ພື້ນທີ່ທີ່ໃຊ້ກົນຈັກໜັກ, ໂຕນີ້ກໍເປັນບັນຫາຂໍ້ຈຳກັດໃນການລ້ຽງເປັດເຮົາຄືກັນເນາະ. ແລ້ວການລ້ຽງເປັດໃສ່ນາເຂົ້າເຮົານີ້ ຄັນນາຫວ່ານເຮົາກໍບໍ່ເໝາະສົມປານໃດເນາະ, ເພາະວ່າມັນຕຶບເກີນໄປ, ເປັດບໍ່ສາມາດຈະໄປເລາະໄປນັ້ນໄດ້. ຂໍ້ແນະນຳການປ່ອຍເປັດເນາະ ຄືວ່າເປັດທີ່ຈະປ່ອຍໃນນາເຂົ້າ ຈະຕ້ອງອາຍຸ ສຳຄັນແມ່ນອາຍຸ ຕ້ອງໃຫ້ຮູ້ຈັກ ເປັດນ້ອຍນະ ໃຫ້ຮູ້ຈັກຫາກິນເອງກໍ 20 ຫາ 30 ວັນ ແລ້ວຕ້ອງເປັນເປັດພັນ ເປັດກາບພັນພື້ນເມືອງເຮົານີ້ເນາະ, ບໍ່ຄວນເອົາເປັດກຶກ ຫຼືວ່າເປັດເທບ ເພາະວ່າເປັດຈຳພວກນີ້ບໍ່ຄ່ອຍຮູ້ຫາກິນດ້ວຍຕົວເອງປານໃດເນາະ ທາງທຳມະຊາດ. ຈຳນວນເປັດທີ່ປ່ອຍກໍບໍ່ໃຫ້ເກີນ 300 ໂຕ, ຖ້າປ່ອຍຫຼາຍເກີນໄປຈະເຮັດໃຫ້ທຳລາຍຕົ້ນເຂົ້າເຮົາຄືກັນ. ຫຼີກລ່ຽງການປ່ອຍເປັດເມື່ອເຂົ້າມັນເປັນເມັດຮຽບຮ້ອຍເນາະ ຫຼືວ່າເຂົ້າອອກຮວງແກ່ແລ້ວ ກໍຄວນເອົາເປັດອອກ. ການປະຕິບັດຕາມຂໍ້ຂັ້ນຕອນເນາະ ການຈັດການ ເຊັ່ນ ການກຽມພື້ນທີ່ກ່ອນປ່ອຍ, ການດູແລປະຈຳວັນ ແລະ ການປັບປຸງດິນຫຼັງການເກັບກ່ຽວເນາະ, ໂຕນີ້ຄວນເຮັດຕື່ມ. ບັດນີ້ເຮົາມາເບິ່ງຜົນໄດ້ຮັບທີ່ເຮົາໄດ້ເຮັດມາສອງສາມລະດູການເນາະ, ແລ້ວມາສົມທຽບກັນເບິ່ງ. ສະແດງໃຫ້ເຫັນຢ່າງຊັດເຈນ ຄືວ່າຜົນໄດ້ຮັບທີ່ເປັນກຳໄລຈາກການຂາຍເຂົ້າໃນແປງລ້ຽງເປັດ ແມ່ນໄດ້ເຖິງ 36 ລ້ານກີບເນາະ, ອັນນີ້ລາຄາ 2024 ເນາະ ແລະ ໄດ້ລາຍຮັບຈາກການຂາຍເປັດອີກ 19 ລ້ານກີບເນາະ. ສ່ວນແປງທີ່ບໍ່ໄດ້ລ້ຽງເປັດໄດ້ຢູ່ 23 ລ້ານກີບ. ເປີເຊັນລາຍຮັບຈາກການສົມທຽບນີ້ກໍບໍ່ລ້ຽງເປັດຫັ້ນ ຄືລາຍຮັບຈາກການປູກເຂົ້າໃນແປງລ້ຽງເປັດເພີ່ມຂຶ້ນຢູ່ 57 ເນາະ. ກວມ ຖ້າລາຍຮັບເປັດແມ່ນເພີ່ມຂຶ້ນຢູ່ 140 ຖ້າເຮົາໄລ່ເປັດໃສ່ນຳ ຄືເຮົາເຫັນໃນຮູບນີ້ເນາະ, ສົມທຽບກັນງ່າຍໆ. ບັດນີ້ໃຫ້ມາເບິ່ງຕົ້ນທຶນການລ້ຽງເປັດ ຄືເຮົາເຫັນນຳກັນ ອຸປະກອນປັດໄຈ ຊື້ປັດໄຈ ແລະ ການນຳເຂົ້າຕ່າງໆ, ແຕ່ວ່າໂຕນີ້ເຮົາບໍ່ໄດ້ໄລ່ລາຄາແຮງງານເນາະ, ຄ່າແຮງງານມັນກໍຈະຖືກຢູ່ໃນລະດູການນັ້ນ ໄລ່ສະເລ່ຍກໍ 46 ແຮງງານໃນການລ້ຽງໃນ 1 ເຮັກຕາເນາະ. ຕົ້ນທຶນການລ້ຽງກະຊິຕົກຢູ່ 18 ລ້ານເນາະ 930 ພັນ. ບັດນີ້ເຮົາມາເບິ່ງ ເຮົາຂາຍເປັດພັນ ກະຊິໄດ້ຢູ່ປະມານ 36 ລ້ານ ແລ້ວມາລົບຕົ້ນທຶນ ແລະ ການຂາຍເປັດ ເຮົາຊິໄດ້ກຳໄລຢູ່ 17 ລ້ານເນາະ ຄືເຮົາເຫັນແນວນັ້ນ ລອງເບິ່ງນຳກັນ. ອັນນັ້ນກະຄືລະບົບການລ້ຽງເປັດໃນນາເຂົ້າເນາະ ແລະກະທັງປັບປຸງດິນໄປພ້ອມ. ແຕ່ບັນດາທ່ານມີຄຳຄິດເຫັນຈັ່ງໃດເນາະ ເຊີນປະກອບສ່ວນນຳກັນ.